ຢາກໄດ້ລົດແບບເກົ່າບໍ່ ຫຼືວ່າລົດຫ້າງ? ຄືເກົ່າຫັ້ນແຫຼະເອີຍ ສີຟ້າຄືເກົ່າຫັ້ນແຫຼະ. ຄັນເຮັດແບບນີ້ ໃຫ້ຜູ້ຊື້ລົດນະ ມາຕັດຄໍງົວຖິ້ມໂລດນະ. ໂອ້ຍ ໄປຊິກ້າຕັດນະ ຈັກວ່າແທ້. ມັນໂຍ ມັນຊົ່ວເດ້ ຕັດໂລດນະ ບໍ່ຫ້າມ. ຕັດຄໍຈິງຊິວ່າຢູ່ ກ້າບໍ່? ບໍ່ຫ້າມເລີຍ. ແນ່ ເພາະວ່າຕົກນະລົກຕາຍຮອດຍານແລ້ວຕາຍອີກ ເພິ່ນວ່າ. ຫ້ວຍ ເຮົາເຮັດຜິດນະ ເຮົາຕັດຄໍຕົວເອງແລ້ວເນາະ. ບໍ່ຫັນຕັດເລີຍ. ແຕ່ວ່າໃຫ້ຄົນອື່ນມາຕັດບໍ່? ເອີ ຕັດຜູ້ອັນຊື້ລົດແລ້ວວ່າ ໂອ້ຍ ອັນນັ້ນນະ ບໍ່ເຮັດແລ້ວ ບໍ່ຄິດແລ້ວ ສົກກະປົກ ບໍ່ເອົາແລ້ວ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະພີ່ນ້ອງເນາະ. ໂດຍເນາະ ທ່ານຜູ້ຊົມ ມາພົບມາພໍ້ກັບຊ່ອງບ່າວເທ່ອີກເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ບ່າວເທ່ກໍຢູ່ທີ່ນີ້ແຫຼະພີ່ນ້ອງເອີຍເນາະ ບ້ານລຸງນ້ອຍອີກຄືເກົ່າພີ່ນ້ອງເອີຍ. ມື້ນີ້ພີ່ນ້ອງເອີຍເນາະ ພໍດີແວະເຂົ້າມາຫາທາງລຸງນ້ອຍເພິ່ນ. ມື້ວານນີ້ບ່າວເທ່ມາຫາບໍ່ເຫັນເພິ່ນພີ່ນ້ອງເອີຍເນາະ ວ່າໄປໃສ ໄປງານດອງງານນັ້ນບໍ່ ຫຼືວ່າແນວໃດເນາະ. ແລ້ວມື້ນີ້ບ່າວເທ່ກໍເລີຍວ່າຖືໂອກາດເຂົ້າມາຫາເພິ່ນອີກກ່ອນ ພໍດີໄດ້ລົງມາສະຫວັນແລ້ວເນາະ. ໂອ້ ເຮັດຊັ້ນເດ້ ສວນກຸນໆຢູ່ເນາະ. ປາດທິໂທ ດອກໄມ້ພີ່ນ້ອງເອີຍ. ເອົາ ສະບາຍດີເດີລຸງນ້ອຍເດີ. ສະບາຍດີ. ໂດຍ ເຮັດຫຍັງອັນນີ້ນະ? ຂຸດໃສ່ຄອງໃຫ້ນ້ຳໄຫຼພຸ້ນແຫຼະ ຝົນຕົກມາ. ເອີ ນ້ຳບໍ່ໄຫຼບໍ່? ໂດຍ ຢ້ານ ເຂົາ ເພິ່ນຕັກຄູນຂຶ້ນພີ່ນ້ອງ ຫົນທາງຄິດວ່າສູງຈົນເທິງນີ້ເນາະ. ໂດຍ ສາທຸ ສວນເຈົ້າບໍ່ ສວນຂອງເພິ່ນນະ? ແມ່ນ ລຸງເອີຍ ເຮັດ. ເອົາ ລາວບໍ່ຮ້າຍບໍ່ອັນ? ບໍ່ ລາວວ່າສັ້ນໂລດ ລຸງເອີຍ. ເອີ ເຂົາບໍ່ມີເວລາເຮັດລາວວ່າ. ເອີ ລາວກໍຢາກໃຫ້ນ້ຳລ່ວງເຊາະໄປພຸ້ນ ບໍ່ຢາກໃຫ້ມັນເຊາະດິນເຊາະຫຍັງນະເນາະ. ບໍ່ໃຫ້ຫົວລາວເຈື່ອນລົງລາວວ່າ. ດີຫຼາຍ ດີຫຼາຍລາວວ່າ ເຈົ້າຂອງລາວວ່າ. ເຮັດໂລດລຸງເອີຍ ບໍ່ເປັນຫຍັງ ຊົມເຊີຍໄປເລີຍຕິ. ແມ່ນ ຄັກແລ້ວເນາະ ຜູ້ເລັດລົງພຸ້ນແລ້ວ ນ້ຳກໍພີ່ນ້ອງເອີຍ. ແມ່ນ ສຸດພຸ້ນເລີຍ. ເອົາໄປສວນອອກໄປ ມັນເສຍນີ້ບັດນີ້. ເຈົ້າກໍຕັກອັນນີ້ໜ້ອຍ ອັນເສດມັນເຈົ້າສາດເຂົ້າໃນນີ້ ມັນຈັ່ງສູງ. ມັນຈັ່ງແໜ້ນເນາະ. ເອີ ບໍ່ ແລ້ວມັນກໍໄຫຼລົງຄືເກົ່າເດ້. ບໍ່? ແມ່ນ. ມັນສາດແລ້ວເທື່ອໜຶ່ງ ເຫັນບໍ່ ໄຫຼລົງຄືເກົ່າ. ຢ້ານວ່າເຈົ້າຢາກອັນນີ້ຫັ້ນນະ ຢາກຖົມໂຕນີ້ມັນອັນນັ້ນນະ. ມີຫຍັງຈະປູກມັນເຜົາບໍ່? ບໍ່ ອັນນັ້ນນະ. ມີຫຍັງ? ເອີ ມັນເຜົາປ້າຈະປູກ. ອັນນີ້ຫັ້ນໃດ? ແມ່ນ ມັນເຜົາ. ເອີ ປ້າຈະປູກ ມັນແກ້ວນະພີ່ນ້ອງເອີຍ. ມັນເປັນຫົວແລ້ວບໍ່? ຈັກໂຕ ປູກແຕ່ດົນແລ້ວ. ມັນໂຕໃຫ້ ເອີ ປູກແຕ່ດົນແລ້ວເດ້. ເອົາເລີຍ ສົງໄສຊິມີຫົວແລ້ວຊັ້ນເນາະ. ເອົາໂຕໃຫ້ແລ້ວກະປູກໄປແນວນັ້ນແຫຼະ ພໍໄດ້ກິນ. ເອີ ຖົມແບບເຈົ້າເຮັດຊັ້ນແຫຼະ ມັນຈັ່ງອັນນັ້ນ ມັນຈັ່ງບໍ່ເສຍດິນເນາະ. ໃຄກວ່າເຈົ້າຖິ້ມເອົາຫົນທາງເດ້ ເປິໄວ້ຊັ້ນແຫຼະ. ກິນໄດ້ບໍ່ຜັກ? ຜັກມັນກິນໄດ້ລະ ຫວາ? ອັນນັ້ນມັນດີເຈັບທ້ອງນະເພິ່ນວ່າ. ບໍ່? ໂດຍ. ເອີ ໄປໃສມື້ວານນີ້ຄືບໍ່ເຫັນ? ອາໂກຍ ເພິ່ນເຊີນໄປດອງໜ້ອຍກະ ໄປດອງ. ແມ່ນ. ເອີ ເພິ່ນເຊີນໄປດອງ ຄືບັດເຊີນເຈົ້າເຫັນນັ້ນແຫຼະ ໄປແຕ່ບ່ອນນັ້ນແຫຼະ. ໂດຍ. ກິນແລ້ວ ແລ້ວກະລຸງນ້ອຍກໍມາ ພາມາ ຢ້ານປ້າເຈົ້າເມື່ອຍເຈົ້າຫຍັງຫັ້ນນະ. ເອີ ເພິ່ນເມື່ອຍເປັນຫຍັງ ພາມາ. ໂດຍ. ເອົາລົດມາຫາເຈົ້າມື້ວານນີ້ ລົດບໍ່ເຫັນ ເຫັນແຕ່ປາໝຸກ. ເອີ ໄປດອງເດ້. ໄປບ່ອນ ແຕ່ບ່ອນເພິ່ນເຊີນນັ້ນແຫຼະ. ວ່າລຸງນ້ອຍລາວໄປຫັ້ນ ວ່າໄປງານແຕ່ງຫວາ. ແມ່ນ. ອ້າວ ໄປແຕ່ບ່ອນເພິ່ນເຊີນນັ້ນແຫຼະ. ເຮົາກໍລືມຊະວ່າວັນທີ 9 ເຈົ້າມີງານເນາະ ເຮົາກໍເຂົ້າມາ ຕັ້ງໃຈມາຫາບໍ່ເຫັນ. ໄດ້ຍິນເຈົ້າໂທວ່າປ້າບໍ່ສະບາຍແລ້ວ ກໍເລີຍວ່າ ເອີ ມາຖາມເບິ່ງວ່າ. ເອີ ບໍ່ສະບາຍແລ້ວ ເຈັບສວງເດ້. ເອີ ເຈັບສວງ ຢາກິນກໍບໍ່ຖືກ ບໍ່ເສຍເອີຍ. ເອີ ຈັກຊິເຮັດແນວໃດແຫຼະ. ກິນຫຍັງໃສ່ຄູ່ມື້ນີ້? ເອົາ ກິນຢາຄືເກົ່າຫັ້ນແຫຼະ. ຢາຄືເກົ່າ. ໂອ້ ກໍເຂົາບອກເພິ່ນວ່າຍ່າງແດ່ຕອນເຊົ້ານະ. ເອີ ອອກກຳລັງກາຍກ່ອນເນາະ. ແມ່ນ. ອັນນີ້ບໍ່ໄດ້ອອກກຳລັງກາຍດີບໍ່? ຕື່ນເຊົ້າມາແລ້ວກໍຍ່າງເລາະຕາມທາງຕາມຫຍັງແຫຼະ ບັນຍາກາດມັນອັນນັ້ນເນາະ ຕອນແລງຕອນຫຍັງ. ເຮົາຢູ່ແຕ່ໝ່ອງເກົ່າ ຄືເຮົາເວົ້າຫັ້ນແຫຼະ ມັນກໍອັນນັ້ນ ມັນເມື່ອຍມັນເພຍແຫຼະ. ປ້າ ແດດດີພີ່ນ້ອງເອີຍເນາະ ແຫ້ງເພຍໆນີ້. ຈັກໂມງມາມື້ວານລຸງນ້ອຍ? ປະມານ 2 ໂມງ 3 ໂມງນີ້ແຫຼະ. 2 ໂມງ 3 ໂມງ ມ່ວນວ່າຊັ້ນແຫຼະເນາະ. ເອີ ມີລຳວົງມາລົງບໍ່? ເອີ ເພິ່ນກໍບໍ່ອອກ ກໍໝູ່ດຶງອອກເດ້. ເອີ ລຸງອອກ ລຸງອອກ ພ້ອມ ລຸງນ້ອຍ ພ້ອມ. ເອີ ໝໍ້ກັບເຂົາແຫຼະ ໝໍ້ມັນກໍບໍ່ຄືໄດ້ ໝູ່ດຶງເອົາເນາະ. ແມ່ນ ໝູ່ດຶງອອກເດ້. ໄປໆ ນັ່ງຢູ່ບ່ອນເກົ່າເມື່ອຍເດ້. ເອີ ມັນງານສັງສັນພີ່ນ້ອງເອີຍ. ແມ່ນ ມັນກໍມ່ວນແດ່ແຫຼະ. ຄົນໃນບ້ານນີ້ແຫຼະ. ໃສ່ບັດເຊີນເທົ່າໃດມື້ວານ? 50 ໄດ້ 50 ພັນ. ມັນກໍບໍ່ມີໜ້ອຍກະ 50 ພັນ. ຄົນຫຼາຍບໍ່? ບໍ່ ບໍ່ຫຼາຍເດ້. ໂຕະກໍຍັງວ່າງຫຼາຍຢູ່ ເພາະວ່າມັນຫຼາຍງານດອງເດ້. ແມ່ນ ມື້ວານນີ້ ປ້າ ຫຼາຍແຮງນີ້ເນາະ. ງານດອງບໍ່ນັ້ນບໍ່ນີ້ແນ່ ບ້ານທາດນັ້ນ ເອົາ ເພື່ອ ບ້ານທາດ ບ້ານທາດກໍແມ່ນ ເຂົາໄປທາງນັ້ນ ບ້ານທາດ ໃນບ້ານນີ້ສາມງານ. ໝ່ອງຕະຫຼາດນັດນັ້ນກະວົງດົນຕີໃຫຍ່ ເຫັນບໍ່? ເຮົາວ່າ ແຕ່ໂຕະແຕ່ຕັ່ງໜ້ອຍ. ໂອ້ ວົງດົນຕີບັກໃຫຍ່ໜຶ່ງ ເຮົາວ່າຕະກີ້ວ່າເຈົ້າໄປງານຕອນນັ້ນ ບໍ່ແມ່ນເນາະ? ບໍ່ ພີ່ ທາງນີ້ໄປທາງ ເຂົາເຊີນໄປທາງນີ້ເດ້. ເຮົາກໍບໍ່ໄດ້ໂມ້ມາຊົມດອກ ສຽງ ເຂົາຊວນຢູ່ ສຽງສະໜັ່ນຫວັ່ນໄຫວກາງຄືນມາເນາະ. ແມ່ນແຫຼະ. ເຂົາຊວນ ເຮີ້ຍ ໝູ່ເຮົານະ ສ່ຽວນະ ລຶ້ງກັນໄປ. ໂອ້ຍ ເຈົ້າໄປໂລດ ເຈົ້າກະ ຂ້ອຍກະ ເຈົ້າລຶ້ງເຈົ້າໄປ ຂ້ອຍກະບໍ່ລຶ້ງບໍ່ຫານ. ມົ້ວຊົ່ວມາແຕ່ໃສ ເຂົາວ່າ. ອັນນະ ຢ້ານໝູ່ເວົ້າເນາະ. ແມ່ນ ໄປສະລິບໂຫຼດບໍ່ໄດ້ເນາະ. ແມ່ນ ໂອ້ຍ ຜູ້ໃດກໍລຶ້ງຜູ້ໜຶ່ງ ກໍກິນແບບນັ້ນໄດ໋. ດຽວເຂົາຊິວ່າ ເຮືອນເຮົາກິນຕຳແຈ່ວກໍກິນ. ເພິ່ນເຊີນໄປເດ້ຈັ່ງໄປ ລຸງນ້ອຍກະ ແມ່ນ ເຫັນວ່າແບບນັ້ນກະບໍ່ໄປດອກ. ໂດຍ ໝູ່ເຊີນຈັ່ງໄປເນາະ. ແມ່ນ ແມ່ນຊິໄປສຸ່ມສີ່ສຸ່ມຫ້າບໍ່ໄດ້ເດ້ຕອນນີ້. ຄືໃກ້ຄືກັນ ເພິ່ນວ່າ ລຸງນ້ອຍເອີຍ ມາຫຼິ້ນນຳ ຈັ່ງໄປນຳເພິ່ນ. ນະ ໄປບໍ່ລິບຫຼອບ ເຂົາວ່າຄົນບ້າເດ້. ບໍ່ໄດ້ເຊີນເພິ່ນມາວ່າແລ້ວເນາະ. ແມ່ນ ເຂົາເບິ່ງຍາກແລ້ວວ່າ ຜີບ້າມາແຕ່ໃສ ເຂົາວ່າ. ມີແຕ່ງານດອງມື້ວານນີ້ພີ່ນ້ອງ. ແມ່ນ ມີແຕ່ ມື້ວານນີ້ເປັນມື້ຈົບມື້ງາມບໍ່ວານ? ແມ່ນ ຈັກຄ່ຳວານ? ອ້າວ ແຮມ 11 ຄ່ຳ. 11 ບໍ່? ແຮມ 11 ຄ່ຳ ເດືອນ 4 ວັນທີ 9 ເດືອນ 3. ມັນກໍໄປຕາມນັດຕາມໝາຍຫັ້ນແຫຼະ. ໄປແລ້ວກໍ ເພິ່ນກໍຫາລາບຫາກ້ອຍແຊ່ ແລະເບຍເຫຼົ້າກໍເຕັມ ນ້ຳຫວານນ້ຳສົ້ມມີຄົບໝົດລະ. ກິນບໍ່ເຈົ້າກະເບຍ? ກິນໜ້ອຍໜຶ່ງ. ຢ່າວ່າປະຕິເສດ. ໄປເພິ່ນນັ່ງໃກ້ເຈົ້ານາຍເພິ່ນເດ້ ມາແຕ່ເມືອງແຕ່ແຂວງນະ. ພຸ້ນນະ ເອົາ ອ້າຍ ເຊີນນັ່ງ ເພິ່ນກະ ໂຍ ກໍຄົນມີເນາະ ກໍເອົາກຽດໄວ້ແລ້ວ ອ້າຍ ນັ່ງເອົາ ນັ່ງເອົາ ມາກໍໄປມາຜູ້ດຽວ. ຂອງໝໍປາມຸໄປນຳເຮີ້ຍ. ລາວຍ່າງໄປບໍ່ໄດ້ເດ້ ລາວບໍ່ເຄີຍແຮງ. ເອີ ຈະຍ່າງບໍ່ມື້ວານ? ໂດຍ ມັນຍ່າງໄປເດ້. ຍິນວ່າມີຄົນມາຮັບ. ບໍ່ ບໍ່ຫັນເອີ້ນໝູ່ເດ້ ເຮົາບໍ່ມີເງິນ. ບໍ່ຫັນຮ້ອງ ບໍ່ຫັນໃຊ້ໝູ່ເດ້. ໂດຍ ຍ່າງໄປເນາະ. ໄປ. ໂດຍ ເຈົ້າກະເປີະລົງໜ້ອຍ ເອົາຫົວ ຊັ້ນແຫຼະ. ໂດຍ ໂດຍ ໂດຍ. ເພາະວ່າຄັນເຈົ້ານັ້ນມັນກະຊິຕິດຄືເກົ່າ ມັນຊິໄປງຳຜັກເຈົ້າຫັ້ນແຫຼະ. ປ້າ ຜັກອັນນີ້ເນາະ. ອັນດີທ້ອງ. ເຈົ້າກໍກິນຢູ່ບໍ່? ອັນດີທ້ອງນະ. ນີ້ນະ ດີອັນນັ້ນ ດີໄອນຳອີກ. ແມ່ນ ນີ້ນະ ແລ້ວເຮົາເປັນໄອ ໄອແຮງ ແລ້ວເຮົາກິນຜັກຫູເສືອພີ່ນ້ອງເນາະ. ແຕ່ບໍ່ຮູ້ວ່າທາງພີ່ນ້ອງຝັ່ງໄທເພິ່ນເອີ້ນແນວໃດເນາະພີ່ນ້ອງ. ອັນນີ້ແຕ່ວ່າເຮົາເອີ້ນຜັກຫູເສືອ. ເອົາໄປຂາຍບໍ່ໄດ້ບໍ່ລຸງນ້ອຍ? ຈັກ ບໍ່ເຄີຍຂາຍເດ້. ມັດໄປຂາຍຕະຫຼາດນີ້. ບໍ່ຮູ້ເລີຍ. ເພິ່ນບໍ່ຊື້ເນາະ. ແມ່ນ. ມັນຜັກມັນອັນນີ້ ມັນຫຶນໆ ພີ່ນ້ອງ ຜັກ ດີທ້ອງເດ້. ໃບນານາ ໃບຫູເສືອບໍ່? ຜັກຫູເສືອ ມັນຈະເປັນ ເຮົາກິນແບບວ່າເຮົາເປັນໄອເປັນຫຍັງແລ້ວເຮົາຄ້ຽວ. ຈື່ໄວ້ເດີ. ໂດຍ. ຄ້ຽວແລ້ວເວລາເຮົາໄອ. ມັນຈະ ກິນມັນຈະຄ້າຍຄືຫຍ້າອັນນັ້ນແຫຼະ. ອ້າ ດອກດາວເຮືອງເນາະ ສະອອນ ແຕ່ບໍ່ມີຄົນມາຊື້. ຄົນມາຊື້ກໍຂາຍໄດ້. ໂລ 25 ໄດ້. ງາມອີ່ຫຼີ. ໄດ້ບໍ່ໂລໜຶ່ງລຸງນ້ອຍ? ບໍ່ຮອດດອກເນາະ. ແລ້ວໂລບໍ່ຮອດ. ຈະແລ້ວເຮົາຫົດນ້ຳໃສ່ນຳ ມັນອັນນັ້ນນີ້ ເດ້ ນ້ຳໄຫຼມາແລ້ວ. ກິນເຂົ້າກັບຫຍັງມື້ນີ້? ຊື້ປີ້ງໄກ່ເດ້. ຂາໄກ່. ບໍ່ໄດ້ຫໍ່ມາຈາກງານແຕ່ງບໍ່? ໂອ້ຍ ບໍ່ຫານໄດ໋ ບໍ່ເຮັດເດ້. ບໍ່ ບໍ່ໄດ້ຫໍ່ ບໍ່ໄດ້ມາແຕ່ກະໂຕໄດ໋. ຫຼືວ່າອັນ ໂຍນຖືຖົງໄປຫໍ່ ບໍ່ເຮັດເນາະ. ເນາະ. ແຂກມາແຕ່ເມືອງແຕ່ນາຫຼາຍ ໂອ້ຍ ຄັນເພິ່ນໃຫ້ກໍເອົາ ສາທຸ. ບໍ່ຫັນຫໍ່ ບໍ່ຫັນໄງ່ໄດ໋ ລຸງນ້ອຍກະ. ເຫັນວ່າແນວນີ້ກະ ເພິ່ນໃຫ້ເອົາ ລຸງນ້ອຍ ຕິດມືຕິດມື ໃຫ້ປ້າໃຫ້ເມຍເອົາ. ບໍ່ ອັນນີ້ເພິ່ນບໍ່ໄດ້ໃຫ້ເນາະ. ແມ່ນ. ເຮົາກໍໄປເອົາ ເຂົ້າແລ້ວເຂົ້າທາງນີ້ ອອກແລ້ວອອກເມືອທາງນີ້ຫັ້ນນະ ມາເຊີນຢູ່ທາງນີ້ເດ້. ມີຄົນຍາມບໍ່? ອ້າວ ກໍມີແຫຼະ ຍາມລົດຍາມລາງເດ້. ລົດເຈາະລົດຈັກລົດໃຫຍ່ຫັ້ນແຫຼະ. ຄົນມາແຕ່ໃນເມືອງເດ້ ເພິ່ນມີແຕ່ຜູ້ໃຫຍ່ເດ້. ຈະມາຖືລາບຖືກ້ອຍມາກິນນຳ. ບໍ່ ບໍ່ກິນ ເຫຼືອແລ້ວໃນໂຕະລຸງນ້ອຍກໍ ບໍ່ເວົ້າດອກ. ບໍ່ກ້າແລ້ວເນາະ. ບໍ່ ຢ້ານ ອາຍຄົນ ຄົນມາແຕ່ເມືອງແຕ່ນາ ມາແຕ່ນອກແຕ່ນາຫຼາຍຄົນເດ້. ແມ່ນ. ເອົາໄປເອົາ ຄືວ່າເພິ່ນເຮັດໂພດ ເພິ່ນໃຫ້ຈັກເອົາ. ແມ່ນ. ໃຫ້ເອົາໄດ້ຫຍັງ. ຫຍ້າບໍ່ນີ້ ເຮົາເພິ່ນໄຄບໍ່ແມ່ນນະ ຫຍ້ານີ້ເນາະ. ຫຍ້າໄດ໋. ໂອ້ ກະສອນຜັກພີ່ນ້ອງ ຂຽວຄັກອີ່ຫຼີ. ຜັກຫຍັງລະປູກຄືຢືນກະເດຢູ່ຫັ້ນນະ ເປັນພຸ່ມນະນ້ອຍ ຜັກຫຍັງຫັ້ນ? ຜັກບົ້ງໄດ໋. ກໍມະເຂືອເນາະ. ສ່ວນ ເປັນວ່າຝົນຕົກນີ້ກໍພໍແຫ້ງແລ້ວນີ້. ແມ່ນແຫຼະ. ນ້ຳບໍ່ຫຼາຍ ມັນຊິໄຫຼໂຫເຂົ້າເຮືອນເຈົ້າພຸ້ນແຫຼະ ເຮືອນເຈົ້າພັດ ເຮືອນລຸງນ້ອຍນີ້ມັນນີ້ເນາະ ມັນຫຼຸບກາງເນາະລຸງນ້ອຍເນາະ. ໂດຍ. ດິນຫັ້ນເດ້. ຫາກະຫີນໄດ້ ເຈົ້າຕ້ອງຄູນຂຶ້ນອີກເດີ ຄັນວ່າເສັດເດີ. ແມ່ນ. ຄູນຂຶ້ນອີກ ເອົາດິນມາໃສ່ໂລດ. ຄັນຊັ້ນເຈົ້າຊິຂັງນ້ຳໃສ່ເຮືອນຕົວເອງໄດ໋ ບັດແລ້ວ. ມັນລົ້ມເນາະ. ຄັນວ່າແຕ່ກີ້ຫັ້ນ ແຕ່ທັນໄດ້ປຸກເຮືອນນັ້ນ ເຈົ້າເອົາດິນມາໃສ່ແຕ່ກີ້ນັ້ນ ຄືມັນຈຶ່ງສູງ. ແມ່ນ ມັນບໍ່ມີເງິນນີ້ແຫຼະ ອັນນີ້ກໍເພິ່ນເຮັດຊ່ຳນີ້ກໍ ບໍ່ທັນບອກ ບໍ່ທັນເວົ້າເພິ່ນເລີຍປານໃດ. ຕົ້ນໜຶ່ງສອງຕົ້ນກໍເພິ່ນຊື້ໃຫ້ກໍດີໃຈແລ້ວ. ບໍ່ທັນເວົ້າ ໂອ້ຍ ຢາກໄດ້ນັ້ນຢາກໄດ້ນີ້ ບໍ່ທັນ. ໄດ້ແຕ່ເພິ່ນເຮັດໃຫ້ຕິ? ໄດ້ແຕ່ເພິ່ນເຮັດໃຫ້ວ່າ ໂອ້ຍ ນ້ອຍໄດ້ຕະປູ 2 ໂລເດີ ແປ້ນແຜ່ນໜຶ່ງເດີ ກໍດີໃຈ. ໂດຍ. ເປັນຈັ່ງໃດ ມີຄົນມາແຈ້ງຂ່າວດອກຂ່າວດີບໍ່ຄຸມື້ນີ້? ບໍ່ ບໍ່ມີເດ້. ບໍ່ມີບໍ່? ບໍ່ມີຫຍັງ ມີແຕ່ເຈົ້າ. ເອົາແຫຼະ. ບໍ່ມີຫຍັງ. ນີ້ວ່າມີຢູທູບເບີມາແຈ້ງເລື່ອງເຮືອນເລື່ອງຊານ. ບໍ່ ບໍ່ມີເດ້ ບໍ່ເທື່ອ. ສະໝໍຢູ່. ຊ່ອງອັນນັ້ນເດ້ ຊ່ອງອັນພໍ່ແຝດນ້ອຍ ອັນເບົາໂອໂລໂອລິ ລາວບໍ່ໄດ້ເຂົ້າມານະ? ບໍ່ ມາກໍບໍ່ໄດ້ມີຫຍັງສະໝໍເລີຍ. ກໍຢ່າເພິ່ນ. ໃຊ່ ຈະເວົ້າວ່າ ຊຸມລາວເວົ້າວ່າຊິມີຜູ້ໃຫຍ່ຊ່ອຍຢູ່ ບໍ່ແມ່ນນະ? ເພິ່ນເວົ້າຢູ່ ເວົ້າແຕ່ວ່າບໍ່ໄດ້ອັດຄລິບວ່າມີຜູ້ຢາກຊ່ອຍລຸງນ້ອຍ. ມີ ເຂົາເຈົ້າບໍ່ເຮັດຄືເກົ່າ ເຂົາເວົ້າແນວນັ້ນນະ. ຊິຈັກອອກໄປເລີຍ. ເພິ່ນເວົ້າກັບເຈົ້າໄປຊີ້ບໍ່? ໂດຍ ບ່າວແຜດວ່າມີ ເວົ້າຜູ້ຊ່ອຍລຸງນ້ອຍມີຫັ້ນນະ. ເພິ່ນຖ່າຍທຳ ເພິ່ນກໍໄດ້ແຕ່ຄິດຜູ້ດຽວຫັ້ນແຫຼະ. ສະແດງວ່າເຈົ້າກໍມີຫວັງຢູ່ຊະ ຄັນວ່າໄດ້ຍິນແບບຊັ້ນແລ້ວນະ. ແມ່ນ ວ່າບ່າວແຜດວ່າ ເຂົາເລີຍຖາມເພິ່ນ ຈະຖ່າຍເພິ່ນຂີ່ລົດເມືອບໍ່ ມີບໍ່ຜູ້ຢາກຊ່ອຍລຸງນ້ອຍນີ້ຜູ້ໃຫຍ່? ມີເດີລຸງເດີ. ສາທຸ ເຂົາວ່າ. ເດີນທາງປອດໄພເດີ ສຸຂະພາບເຂັ້ມແຂງ. ເຂົາກໍເວົ້າແນວນັ້ນແຫຼະ. ມີຫວັງແລ້ວຊະ. ແຕ່ເຫິງແລ້ວເດ້. ເຫິງແລ້ວ. ເອົ້າ ຢ້ານເພິ່ນຍັງບໍ່ເຂົ້າມາເນາະ. ໂດຍ ຄັນມີກໍໄດ້ອັນຫ້ອງໜຶ່ງກໍດີໃຈນະ. ຄັນຕົກນີ້ຊິໄດ້ອັນປົບນອນຫ້ອງນ້ຳນະ. ໄດ້ປະມານຫ້ອງໜຶ່ງກໍດີໃຈບໍ່? ແມ່ນເດ້ ເຂົາເພິ່ນໃຫ້ເດ້. ຊ່ອຍເດ້. ເຮັດຈັ່ງໃດມັນ ທີ່ເຫຼືອເຈົ້າກໍອັນນັ້ນເອງ ໃຫ້ລູກສາວລູກຫຍັງເຈົ້າເຮັດນະ. ກໍເວົ້າຢູ່ ມີຢູ່ ເພິ່ນຢາກຊ່ອຍລຸງນ້ອຍເອີຍ. ບ່າວແອນກໍເວົ້າຈື່ຢູ່ ບ່າວເຕ້ຍບໍ່ໄດ້ເວົ້າຜູ້ເຕ້ຍ. ກໍຖາມບ່າວແອນວ່າມີຜູ້ຢາກຊ່ອຍວ່າມີ. ຄັນເພິ່ນຊ່ອຍນີ້ເຈົ້າບໍ່ເຮັດບໍ່ຄືເກົ່າບໍ່ແລ້ວລຸງນ້ອຍ. ບໍ່ເຮັດແລ້ວ ລາບຈື່ແລ້ວ ແຕ່ນີ້ຫາກະດູກກໍໝໍບໍ່ເຮັດຈັກເທື່ອ. ລຸງນ້ອຍເວົ້າແບບນັ້ນ. ຖືວ່າ ສະໝ້ອຍເລີຍ. ຖືວ່າເປັນບົດຮຽນຄັ້ງຍິ່ງໃຫຍ່ເນາະ. ໂດຍ ຢ່າແລ້ວລຸງນ້ອຍກະ ໂດຍ ແຕ່ວ່າເບິ່ງໝູ່ນີ້ແລ້ວໝົດ ບ່າວແອນວ່າ. ກະລຸງນ້ອຍກະສະໝ້ອຍຢູ່ ເພິ່ນເວົ້າ. ແມ່ນໆ ເພິ່ນວ່າເສຍຫຼັກເຈົ້າປ່ອຍລົດໄປນີ້ແລ້ວ. ໂດຍ ເຈັບແຂວ ເຂົາວ່າກະຂໍໂທດຂໍອະໄພ ລຸງນ້ອຍກໍເວົ້າແນວນັ້ນແຫຼະ. ແຕ່ຫາກແຕ່ວ່າຍັງບໍ່ມີຜູ້ຫຼັກຜູ້ໃຫຍ່ເພິ່ນແນມເຫັນ. ໃຜກໍວ່າເຮືອນນ້ອຍນີ້ງາມ ໃຜກໍວ່າເຮືອນນ້ອຍງາມໄດ໋ ວ່າທົ່ງໄດ໋. ເພິ່ນວ່າເອົາບໍ່? ງາມກວ່າໝູ່. ໃຜຊາວບ້ານຄືກັນ. ເຮືອນນ້ອຍງາມກວ່າໝູ່. ແມ່ນ. ອັນຈະອອກແບບເອງບໍ່? ເພິ່ນຖ່າຍທຳໃນໂທລະສັບ ວ່າມັກແບບໃດລຸງນ້ອຍ ເຂົາກໍຊີ້ເອົາແບບນີ້. ຈັດໃຫ້ເລີຍ. ອັນນີ້ທາງສາວແສງບໍ່ອອກແບບ? ບໍ່ ສາວແສງອັນອອກລາຍການໃຫ້ນີ້. ຖ່າຍທຳໃນໂທລະສັບນີ້ເດ້. ມັກແບບນີ້ບໍ່ລຸງນ້ອຍ? ແຕ່ວ່າດຽວນີ້ທາງສາວແສງລາວກໍບໍ່ໄດ້ເຂົ້າມາເນາະ. ບໍ່ ລາວບໍ່ໄດ້ມາແລ້ວ ລາວກໍຄາວຽກຄາງານ. ບໍ່ແມ່ນລາວຢາກເຮັດຢູທູບແລ້ວບໍ່? ຈັກ ລຸງນ້ອຍກໍບໍ່ຮູ້ເດ້. ເພິ່ນກໍສົ່ງລູກໄປໂຮງຮຽນແດ່. ເບິ່ງເອົາດີໂດມາອັນໃຫ້ເພິ່ນກ່ອນພີ່ນ້ອງ ຊື້ດີໂດມາຝາກເພິ່ນ. ໂທ້ ຮ້ອນອີ່ຫຼີເດີທ່ານຜູ້ຊົມ. ບັນຍາກາດຮ້ອນຄືຝົນຊິຕົກຫັ້ນແຫຼະ. ຕອນນີ້ 4 ໂມງແລ້ວເດ້ ຍັງອັນນີ້ຢູ່. ໃຊ່ປ້າໄປທາງໃດອັນນີ້? ໜຶ້ງເຂົ້າບໍ່? ໂດຍ ເອົາລຸງນ້ອຍ ນ້ຳສົ້ມ. ຂອບໃຈ. ບໍ່ນົບກໍຢ່າ. ນົບແລ້ວ ຢ່າຜູ້ໃຫຍ່ເພິ່ນ ເອົາເຄື່ອງກັບບໍ່ນົກ ເນາະ. ບໍ່ເປັນຫຍັງ ເຮົາຊື້ມານີ້ ຄັນວ່າເຄື່ອງແບບ ຄັນແບບວ່າເຄື່ອງຜູ້ໃຫຍ່ເພິ່ນອັນນັ້ນນັ້ນ ຈັ່ງນົບ. ໂດຍ. ເພິ່ນວ່າຜູ້ໃຫຍ່ເພິ່ນ ນ້ອຍກໍຈັກໃຫ້ມັນແລ້ວແຫຼະ ເຮືອນເພິ່ນຊ່ອຍຊ່ຳໃດກໍຢູ່. ໄວ້ຕິໄວ້ທານແຫຼະ ລຸງນ້ອຍກໍ. ດຽວນີ້ຢາກໄດ້ຫຍັງ ດຽວນີ້ນະ ຊິຖາມຄວາມຈິງເບິ່ງ. ອ້າວ ວົງກົບ ແລ້ວກໍປູນ ແລ້ວກໍດິນບລັອກແລ້ວ. ກະໂລນີ້ລາຍດຽວ. ແມ່ນອີກ. ແມ່ນ. ເພດານບໍ່? ໂອ້ ບໍ່ທັນເວົ້າແຫຼະ ເວົ້າຊ່ຳນີ້ກ່ອນ. ເພດານເພິ່ນໃຫ້ຈັດໃຫ້ກໍເອົາ. ບໍ່ທັນເວົ້າແລ້ວ ຢ້ານຄືໂທລະສັບ. ລອງໄລ່ມາ ໜຶ່ງຫຍັງເກາະ? ດິນບລັອກ 500 ກ້ອນ. 500 ກ້ອນ. ວົງກົບ ປະຕູໃຫຍ່ສີ່ປ່ອງ ແລ້ວກໍເຈັດປ່ອງປະຕູນ້ອຍນະ. ຕໍ່ມາອີກ. ປູນແຫຼະເຮີ້ຍ. ປູນຈັກໂຕນ? ສອງພຸ້ນແຫຼະ. ສອງໂຕນ ເທົ່າ ນີ້ເລີຍ ສອງໂຕນ. ອັນປູນແດງໂຕນໜຶ່ງ ປູນ ຂຽວ ຂຽວໂຕນໜຶ່ງ. ບັດນີ້ມາອີກ. ຕໍ່ມາກະກະໂລລູກຕິ່ງແຫຼະເຮີ້ຍ ເຂົາວ່າຢາກໄດ້ ຢາກໄດ້ ລູກຕິ່ງ ໝົດຫັ້ນແຫຼະ. ໃສ່ໝ່ອງໃດລູກຕິ່ງນະ? ລູກຕິ່ງສີຂາວແຫຼະ. ໃສ່ໝ່ອງໃດ? ໃສ່ເດ້ ທາງຂຶ້ນຫັ້ນເດ້ ລະບຽງທາງຂຶ້ນຫັ້ນເດ້. ໃສ່ບໍ່? ໃສ່ໃຫ້ມັນງາມເດ້. ບໍ່ຄືນະ ເຮືອນຊົງນີ້ໃສ່ລູກຕິ່ງ. ມີແຕ່ປ່ອຍເລີຍ. ປ່ອຍເລີຍກໍໄດ້. ລະບຽງທາງຂຶ້ນຫັ້ນ. ລະບຽງອີກບັດນີ້ ເພດານ. ເພດານກໍເພິ່ນນັ້ນ ເພິ່ນຊ່ອຍໄດ້ສ່ຳໃດກໍຢູ່ ເພດານເນາະ. ໂດຍ. ຫາຍເດ້ນີ້. ແລ້ວກໍທາສີຂາວ. ຢາກໄດ້ສີຂາວ. ແມ່ນ ມັນຈັກສະອາດເດ້. ໄປທາງໃດກໍຂາວຢູ່ຫັ້ນ. ຈະມັກສີຂາວບໍ່? ແມ່ນ ມັກສີຂາວ ເດັກນ້ອຍຂີ້ຮ້າຍຢູ່ ມັກສີຂາວ. ຂາວສະອາດເນາະ. ແມ່ນ. ພໍດີຫົກຢ່າງ. ແມ່ນ ໝູ່ຈະເວົ້າວ່າເປື້ອນກໍຢ່າ ສະອາດ. ມັກສະອາດຢູ່ ມາບ້ານລຸງນ້ອຍເຫັນບໍ່? ສະອາດໄດ້ດົນໆ ກວາດເທື່ອໜຶ່ງເຮືອນລຸງນ້ອຍ. ແມ່ນໆ ບັດນີ້ປ້າມຸເດ້ ຄວາມຄິດເຈົ້າຄືກັນບໍ່ກັບລາວ? ຢາກໄດ້ຫຍັງເຈົ້າ? ຢາກໄດ້ຄືກັນນັ້ນແຫຼະ. ຢາກໄດ້ຫຍັງ ລອງເວົ້າເບິ່ງດູ. ປ້າເຈົ້າຢາກຈື່ບໍ່ໄດ້ ລົງໜ້າລົງຫຼັງ. ລົງໜ້າລົງຫຼັງ. ເວົ້າງ່າຍ ຢາກໄດ້ຄືກັນເນາະ. ຢາກໄດ້ຄືກັນ ຢາກໃຫ້ເຮືອນແລ້ວ. ແມ່ນ. ແລ້ວບັດນີ້ເຮັດແນວໃດບັດນີ້ ເຮັດແນວໃດຈັ່ງຊິແລ້ວບັດນີ້ ຂໍຄວາມຊ່ວຍເຫຼືອນຳຜູ້ໃຫຍ່ບໍ່? ໂດຍ. ລອງເວົ້າເບິ່ງ ລອງຄິດ ລອງຂໍຄວາມຊ່ວຍເຫຼືອນຳເພິ່ນເບິ່ງ. ລອງເວົ້າ. ອ້າວ ຜູ້ໃຫຍ່ໃຈດີເອີຍ FC ຊາວລາວທຸກຄົນ ລຸງນ້ອຍກະຂໍຄວາມຊ່ວຍເຫຼືອນີ້ແຫຼະ ເຮືອນກໍຍັງບໍ່ແລ້ວນີ້ແຫຼະ ລຸງນ້ອຍກະ ຖ້າຜິດພາດຕົວໃດກໍຂໍໂທດຂໍອະໄພລຸງນ້ອຍນີ້. ຢາກໄດ້ອີ່ຫຼີນີ້ແລ້ວ ເຫັນວ່າໄປແຊະໆຊ່ຳໆ ກະຫົວໃຈກໍສະອາດຢູ່ ນ້ອຍໄປເອົາຂອງບ້ານຂອງເມືອງ ເອົາແຕ່ຂອງຕົວເອງນີ້ແລ້ວ ຜິດພາດໄປແລ້ວກໍຂໍໂທດແລ້ວລຸງນ້ອຍນີ້ ຢາກໄດ້ເດືອນ 5 ເດືອນ 6 ນີ້ ພົ້ນພະມານີ້ປຽກໝົດແລ້ວ. ໂດຍ. ເພິ່ນຊ່ອຍສ່ຳໃດກໍຢູ່ ບ່າວເທ່ເອີຍ. ກັບໂທລະສັບແດ່ ຢາກເບິ່ງຂ່າວ ເປັນອັນນັ້ນອັນນີ້ຫາ ລຸງນ້ອຍສຸໄລມັກເບິ່ງຂ່າວໄດ໋. ເບິ່ງຂ່າວ. ເບິ່ງຂ່າວ ຜູ້ນັ້ນມາແນວນີ້ ຜູ້ນີ້ໄປແນວນັ້ນນະ ຢາກເບິ່ງ. ລຸງນ້ອຍຕິດຕາມເບິ່ງຂ່າວໄດ໋. ຢາກເບິ່ງ. ໃຊ່ ແຕ່ວ່າເລື່ອງເຮັດຢູທູບຢູ່ຫຍັງ ຍັງຊິເຮັດຢູ່ບໍ່? ຢາກເຮັດ ແຕ່ລະກໍໄດ້ມາໄປທາງຫຍ້າທາງຍຸງ ແລ້ວນ້ອຍຊິເວົ້າເອງ. ສະບາຍດີພີ່ນ້ອງຊາວ FC ທຸກຄົນເດີ ໄດ້ພົບພໍ້ລຸງນ້ອຍຄືເກົ່າ ມື້ນີ້ກໍມາເສຍຫຍ້າເສຍຍຸງ ທາງນັ້ນທາງນີ້ຫັ້ນແຫຼະ ຊິເວົ້າໄປຫັ້ນແຫຼະ ກໍໄດ້ເຮັດຫັ້ນນະ. ລອງເບິ່ງນະ ລອງເວົ້າເປີດໂຕຄລິບເບິ່ງນະ. ແລ້ວຊິເວົ້າແນວໃດ? ສົມມຸດວ່າເປີດຄລິບຂຶ້ນມາ ໄດ້ຢູທູບບໍ່? ສົມມຸດວ່າ ສະບາຍດີພີ່ນ້ອງຊາວ FC ທົ່ວໂລກເນາະ ບໍ່ວ່າໃກ້ຫຼືໄກເນາະ ໄດ້ພົບພໍ້ລຸງນ້ອຍເຊັ່ນເກົ່າເຊັ່ນເຄີຍຄືເກົ່າ. ມື້ນີ້ກໍລຸງນ້ອຍກໍເດີນທາງມາ ແລະ ເສຍຫຍ້າຢູ່ບ້ານໝູ່ແຫ່ງໜຶ່ງເນາະ ທາງບ້ານໂພນຊິມ ໃນ ກ ໃນ ຄ ແລະ ເພິ່ນໃຫ້ກໍສ່ຳບ້ານສ່ຳເມືອງ ເພິ່ນໃຫ້ເຮັດຫຍັງກໍເຮັດໄປຫັ້ນແຫຼະ. ລຸງນ້ອຍກະ ໂດຍ ວ່າຖືວ່າໂອເຄເນາະ. ໂດຍ. ເປີດຄລິບຂຶ້ນມາ ພີ່ນ້ອງເພິ່ນກະອັນນັ້ນ ບັດນີ້ເລີຍຕິແນະນຳໂຕກະຕິ. ແມ່ນ ແລ້ວກະເພິ່ນຍ້າຍໄປທາງໃດກະໄປ ຄັນໃສ່ຊື່ລຸງນ້ອຍແບບນີ້ໄດ້ເດີ. ຄັນຕັ້ງຢູທູບລຸງນ້ອຍໃສ່ຊື່ແບບນີ້ໄດ້. ແນວໃດ? ສະບາຍດີ ໄດ້ພົບພໍ້ລຸງນ້ອຍເດ້ ນາເຊັນເຕີ ນາເຊັນເຕີເປັນຫຍັງ ເຮັດໄປ ເຮັດຕໍ່ໄປເລື້ອຍໆຫັ້ນນະ. ລຸງນ້ອຍ ສະບາຍດີ ໄດ້ພົບພໍ້ກັບລຸງນ້ອຍນາເຊັນເຕີອີກແລ້ວ. ໃສ່ບາງຄົນກໍຢາກຮູ້ຢາກຈັກນຳ. ບໍ່ແມ່ນບໍ່ ລຸງນ້ອຍແຊນແນວບໍ່ ໃຊ່ບໍ່? ບໍ່ ນາເຊັນເຕີແຫຼະ. ບໍ່ ເຮັດຕໍ່ໄປເລື້ອຍໆຫັ້ນນະ. ເປັນແນວໃດ ບໍ່ມັກບໍ່ ແຊນແນວ? ແຊນແນວບໍ່? ນ້ອຍແຊນແນວ ລຸງນ້ອຍແຊນແນວບໍ່ມັກບໍ່? ວ່າລຸງນ້ອຍນາເຊັນເຕີ ທ້ອງໂລກກວ້າງ ນາແຊນແນວໂລກກວ້າງ ມັນມີສອງຊື່ນະ ລຸງນ້ອຍຕັ້ງໃສ່ນີ້. ນອນຄິດແຕ່ລະມື້ນະ. ສະບາຍດີເນາະ ພີ່ນ້ອງຊາວ FC ທົ່ວໂລກເນາະ ບໍ່ໃກ້ຫຼືໄກ ຫຼືຊາວຕ່າງປະເທດເນາະ. ໄດ້ພົບພໍ້ລຸງນ້ອຍ MC ແນວ. ທ້ອງໂລກກວ້າງ ທ້ອງໂລກກວ້າງແປວ່າຫຍັງ? ເຮັດໄປເລື້ອຍໆ ເຮັດກິນໄປເລື້ອຍໆຫັ້ນນະ. ລຸງນ້ອຍຢາກເວົ້າແບບນັ້ນ. ຄັນເວົ້າອັນຖ່າຍທຳແທ້ໆ ກໍຊິເວົ້າກວ່ານີ້ອີກ. ຊ່ອງເຈົ້ານັ້ນຫຍັງເກາະ ນາເຊັນເຕີແມ່ນບໍ່? ນາເຊັນເຕີ ນາເຊັນເຕີ ເຮັດຕໍ່ໄປເລື້ອຍໆຫັ້ນນະ. ຫຼືວ່າເຮັດໄປເລື້ອຍໆ ກໍວ່າແມ່ນ. ຄວາມໝາຍນາເຊັນເຕີນີ້ຄືເຮັດຕໍ່ໄປເລື້ອຍໆ. ແມ່ນ. ເຮັດຜູ້ດຽວນະ ນາເຊັນເຕີ ເຮັດຕໍ່ໄປເລື້ອຍໆ. ບາງຄົນວ່າ ລຸງນ້ອຍເອີຍ ເປັນຫຍັງນາເຊັນເຕີນະ? ບໍ່ແມ່ນສ່ຽງຕາຍ ບໍ່ແມ່ນ ເຮັດຕໍ່ໄປເລື້ອຍໆ. ບາງຄົນຢາກຮູ້ຢາກຈັກນະ. ອັນນີ້ຄືເຈົ້າຄິດຊື່ໄວ້ແລ້ວເນາະ? ຊື່ໄວ້ແລ້ວ ແລ້ວກໍທ້ອງໂລກກວ້າງ. ທ້ອງໂລກກວ້າງແປວ່າຫຍັງ? ກວ້າງແຫຼະ ເຮັດບ່ອນນັ້ນກໍຍ້າຍໄປບ່ອນນີ້ ກວ້າງໄປເລື້ອຍໆນະ. ອັນນີ້ກໍເອີ້ນວ່າທ້ອງໂລກກວ້າງ. ໂດຍ. ອັນນີ້ກໍລຸງນ້ອຍເອົາຄວາມຄິດຄວາມເຫັນມາຈາກໂທລະທັດໄດ໋. ໂອ້ ລຸງນ້ອຍເບິ່ງຂ່າວຊ່ອງ 7. ໂດຍ ໂດຍ. ຊ່ອງ 7 ຫຼືຊ່ອງ 9 ໂມງນີ້ແຫຼະ. ກໍຈື່ຈຳແລ້ວເທົ່າຄູ່ມື້ນີ້ແຫຼະ. ໂດຍ. ຖືວ່າມ່ວນເດ້ຊື່ເນາະ. ນາເຊັນເຕີ ເພິ່ນຢາກເຮັດຢູທູບ ພີ່ນ້ອງ ຢາກເຮັດຢູທູບຄືນ້ອງເມ ເຫັນນ້ອງເມເຮັດແລ້ວຢາກເຮັດນຳນ້ອງເມບໍ່? ຊິເວົ້າກວ່າຫັ້ນອີກ ຄັນໄດ້ເຮັດກໍ ເວົ້າກວ່າຫັ້ນ. ເວົ້າແບບມ່ວນໆແລ້ວໃຫ້ຜູ້ໃຫຍ່ເພິ່ນຟັງຫັ້ນແຫຼະ. ເພາະວ່າລຸງນ້ອຍເຄີຍໄປອັນໜຸ່ມລາຊະວົງ ແລ້ວກໍນ້ຳຕາໜູເດ້. ຄອນເສີດເດ້. ຄືນໜຶ່ງ 60 ເພິ່ນຈ້າງນະ. ເອົາລົງເນາະ ກໍໄດ້ມື້ ຄືນໜຶ່ງ 60 ໄປໜຸ່ມທ່າໂພນນີ້ເດ້. ເສີບຫັ້ນແຫຼະ. ຮັບແຂກ ບາງຄົນເຊັກບິນພ້ອມ. ໂດຍ. ເກັບເງິນພ້ອມ ຄືເຈົ້າເຂົ້າໄປນີ້ ເບຍຈັກແກ້ວ ນ້ຳຫວານຈັກຂວດ. ໂດຍ. ຍຳຈັກຈານ ແລ້ວກໍເອົາເງິນເລີຍ. ໂດຍ. ບັດຈະອອກ ອອກໄປເລີຍຫັ້ນນະ. ເຫັນບໍ່ ນ້ອງເມອັນເອົາລົດມາມອບໃຫ້ອັນວານນັ້ນ ວານເຫັນບໍ່? ບໍ່ ລຸງນ້ອຍບໍ່ເຫັນ ບໍ່ມີໂທລະສັບ ມີແຕ່ເຂົາເວົ້າ. ໄດ້ຍິນແຕ່ເຂົາເວົ້າ. ໂດຍ. ໃຫ້ໃຜ ເຈົ້າຮູ້ບໍ່? ໃຫ້ວ່າໃຫ້ອັນນ້ອງມວຍ ຜູ້ເປັນສະພານບຸນ ແລະ ນ້ອງເມ ຜູ້ໄປອັນນັ້ນກົດເງິນໃຫ້ນາງຫຼ້າ ຫັ້ນນະ ເຂົາເວົ້ານະ. ເປັນຈັ່ງໃດຄວາມຮູ້ສຶກເຈົ້າ? ກໍດີໃຈນຳລູກນຳຫຼານນັ້ນແຫຼະ ຂ້ອຍຕອບເຂົາແນວນັ້ນແຫຼະ. ດີໃຈນຳລູກນຳຫຼານເຂົາກໍ. ໂດຍ. ບໍ່ໄດ້ເວົ້າ ໂອ້ ຂ້ອຍບໍ່ໄດ້ເດ້. ເຂົາໄດ້ ລຸງນ້ອຍບໍ່ເວົ້າ ຜິດເດ້ ເຂົາເວົ້ານະ. ດີໃຈນຳເຂົາ. ໂດຍ. ເພິ່ນຊ່ອຍ ແລ້ວແຕ່ເພິ່ນຊິຊ່ອຍເນາະ. ແມ່ນ ເພິ່ນໃຫ້ເທົ່າໃດກໍເອົາ ບໍ່ໄດ້ຕິບໍ່ໄດ້ຖາມ ລຸງນ້ອຍນະ. ໂດຍ. ແລ້ວລົດເດ້ ເຈົ້າຢາກໄດ້ອີກບໍ່ບາດ? ໂຢ ກໍເພິ່ນໃຫ້ກໍເອົາແຫຼະ ບໍ່ເຮັດຄືເກົ່າແຫຼະ. ກໍຖາມໃຈເຈົ້າເອງຫັ້ນນະ ວ່າຢາກໄດ້ບໍ່? ຢາກໄດ້ຫັ້ນແຫຼະ. ຄັນຢາກໄດ້ຫັ້ນແຫຼະ. ຢາກໄດ້ລົດແບບເກົ່າບໍ່ ຫຼືວ່າລົດຫ້າງ? ຄືເກົ່າຫັ້ນແຫຼະເອີຍ ສີຟ້າຄືເກົ່າຫັ້ນແຫຼະ. ຄັນເຮັດບໍ່ໄດ້ ໃຫ້ຜູ້ຊື້ລົດນະ ມາຕັດຄໍລຸງນ້ອຍຖິ້ມໂລດນະ. ໂອ້ຍ ໄປຊິກ້າຕັດນະ ເຈົ້າວ່າແທ້. ມັນໂຢ ມັນສູ້ເດ້ ຕັດໂລດນະ ບໍ່ຮ້າຍນະ. ຄັນຈະຕັດຄໍເອງຊິວ່າຢູ່ ກ້າບໍ່? ບໍ່ຫ້າມເລີຍ. ແນ່ ເພາະວ່າຕົກນະລົກຕາຍຮອດຍານແລ້ວຕາຍອີກ ເພິ່ນວ່າ. ຫ້ວຍ ເຮົາເຮັດຜິດນະ ເຮົາຕັດຄໍຕົວເອງແລ້ວເນາະ. ບໍ່ຫັນຕັດເລີຍ. ແຕ່ວ່າໃຫ້ຄົນອື່ນມາຕັດບໍ່? ຕັດຜູ້ອັນຊື້ລົດແລ້ວວ່າ ໂອ້ຍ ອັນນັ້ນນະ. ບໍ່ເຮັດແລ້ວ ບໍ່ຄິດແລ້ວ ສົກກະປົກ ບໍ່ເອົາແລ້ວ. ເວົ້າຊື່ໆ ລຸງນ້ອຍກະ ຢ່າເລີຍເນາະ ມີແຕ່ວ່າຕັ້ງໃຈເຮັດຫັ້ນແຫຼະ. ເພິ່ນຊ່ອຍກະສາທຸ. ແມ່ນໆ. ໃຊ່ ສາວ່າໄປເຮັດເຮືອນ ບໍ່ໄດ້ເຮັດນຳເຂົາບໍ່? ເຫັນວ່ານີ້ຄືວ່າຊວນກຸນຢູ່. ຊວນແຫຼະ ເຂົາເພິ່ນບໍ່ເອົາ ເພິ່ນເຮັດເອງ. ເຮັດແຕ່ກາງຄືນໜ້ອຍໜຶ່ງ ໄດ້ 58 ພັນ ເພິ່ນໃຫ້ຊ້ອນດິນນັ້ນເດ້ ເພິ່ນມາແຕ່ວຽງ ກັບເຂົ້າຕົ້ມຂະໜົມໄດ້ໃຫ້ປ້າ. ບັດນີ້ເພິ່ນບໍ່ຈ້າງເຈົ້າບັດນີ້? ບໍ່ ເພິ່ນວ່າງົບບໍ່ຫຼາຍແລ້ວ. ເພິ່ນຈ້າງຊ່າງແລ້ວກໍແລ້ວເລີຍ. ຈ້າງຊ່າງ ມາສະໝັກນຳຊ່າງເດີລຸງນ້ອຍ. ຊ່າງ ເຈົ້າກໍສະໝັກນຳຊ່າງ. ແມ່ນ. ເຂົາມາເຮັດກະ ມື້ເຊົ້ານີ້ກໍໄດ້ເງິນ 50 ໄປຂຸດຊ່ອຍເພິ່ນໜ້ອຍໜຶ່ງເຊົ້ານີ້. ເພິ່ນມາ ພໍໄດ້ຊື້ຢູ່ຊື້ກິນເນາະ. ແມ່ນ. ເປັນຈັ່ງໃດເລື່ອງເງິນເລື່ອງຄຳ ເຮົາມອບໃຫ້ມື້ນັ້ນຍັງເຫຼືອເທົ່າໃດດຽວນີ້? ສູນເລີຍເດ້. ສູນແລ້ວ? ສູນແລ້ວ. ຍັງເຫຼືອ 10 ປາຍພັນກີບ. ຊື້ນັ້ນຊື້ນີ້ນີ້ ໄປຕະຫຼາດກໍມີ 5,000 10,000 15 20 ຂຶ້ນເມືອແລ້ວວ່າ. ບໍ່ມີແລ້ວ 5,000 10,000 ມີແຕ່ 10 20 30 ຂຶ້ນໄປພຸ້ນແຫຼະ. ປີ້ງໄກ່ຊື້ມາໃຫ້ເພິ່ນກໍ 25 ນະ. ອັນນີ້ບໍ່ໄດ້ 20 ພັນ ໄກ່ພັນ. ມີແຕ່ແນວແພງ ມີແຕ່ແນວແພງວ່າ. ນ້ອຍກໍຢາກໄດ້ແຫຼະ ຄິດຮອດໝູ່ຄູ່ແຕ່ກີ້ແຕ່ກ່ອນ ບ່ອນນັ້ນບ່ອນນີ້ ໝູ່ເປັນຄົນໝົດ. ນ້ອຍກໍ ໝູ່ກໍຖາມຢູ່ ເຫັນກໍ ເຂົາໄດ້ລົດໃຫຍ່ລົດນ້ອຍກໍຖາມ ໄປໃສເຮີ້ຍ? ກໍໄປນັ້ນໄປນີ້ແຫຼະ ໝູ່ກໍຖາມໄດ້ລະລົດໃຫຍ່ກໍ. ແມ່ນ. ໝູ່ກໍບໍ່ລືມນະ. ແມ່ນ ດີແລ້ວ ໝູ່ບໍ່ລືມ. ຄັນໝູ່ລືມລະບໍ່ແຮງ. ນີ້ນະ ຜູ້ຊິມມໍໄຊນີ້ກໍເຮັດເສີບຄືກັນນີ້ ມັນໄດ້ລົດໃຫຍ່. ລົດວິໂກ້ມືສອງ ເວັບກໍເວັບໄທ. ມັນກໍເອົາເມຍຊ່ຳນີ້ແຫຼະ ຊ່ຳປ້າເຈົ້ານີ້ແຫຼະ. ໂອ້ ມັນຍັງໜຸ່ມຢູ່ ຊ່ຳລຸງນ້ອຍແລ້ວ ບັກໄຊນີ້ກໍເສີບ ມັນກໍຈັກມັນເຮັດເງິນ ຫາເງິນໄດ້ ເຮົາກໍບໍ່ຮູ້ນຳເຂົາ. ເບິ່ງໄດ້. ແລະສູ້ໄປເຈົ້າກໍໄດ້ ຫາເງິນເກັບໂຮມເອົາ ນີ້ແຫຼະ ຫຼືວ່າໝູ່ມີມູນມີມັ່ງຂາຍດິນຂາຍດອນ ກໍບໍ່ຮູ້ຈັກນຳເຂົາລະເຮີ້ຍ. ແລ້ວກໍໄປຖາມສໍ້ຖາມຊົນລະ. ໂດຍ. ໝູ່ເຮັດໄດ້ກໍເລື່ອງຂອງເຂົາເນາະ. ແມ່ນ. ໝູ່ຖາມນຳກໍດີໃຈ ລຸງນ້ອຍກໍ. ແມ່ນ ສູ້ໆຫັ້ນແຫຼະ ບໍ່ຕ້ອງອັນນັ້ນ ດຽວມັນກໍມີເອງ ມັນຮອດດວງມັນກໍມີເອງແຫຼະ ທາງຍາທາງຍຸກໍໄດ້ແຫຼະ. ກໍລອກຄອກແຄກ ເພິ່ນເວົ້າບໍ່ໄດ້ເນາະ. ຮອດຍາມມັນລວຍມັນກໍລວຍເອງມັນ ຄົນມັນຊິລວຍ. ຈະເຮັດແຫຼະ FC ນີ້ ລຸງນ້ອຍຈະເຮັດຢູ່ ໄປຖ່າຍທຳບ່ອນນັ້ນບ່ອນນີ້ ເດີນທາງມາຈາກນັ້ນນີ້ ຊິເວົ້າ ໂອ້ຍ ຂ້ອຍເວົ້າຄັກເນາະ. ຂ້ອຍຄິດກ່ອນ. ເຮັດໂລດແຫຼະ ຫາໂທລະສັບມາກໍຖ່າຍໂລດແຫຼະ. ຖ່າຍແລ້ວ ໄປເຮັດວຽກນີ້ ຖ່າຍ ລຸງນ້ອຍໄປດຳນາກໍຖ່າຍຄືເຂົານະ. ບໍ່ຖ່າຍໄດ້ເຮັດຈັ່ງຊັ້ນຈັ່ງຊີ້ນະ. ແມ່ນ. ລົງຢູທູບ ຕິກຕັອກ ຕິກຕິກ ບໍ່ມັກນະ. ຖ່າຍແບບມີວຽກສຳຄັນບໍ່ ຖ່າຍກິນເຫຼົ້າກິນເບຍນີ້ກໍບໍ່ຖ່າຍ. ຖ່າຍແບບເຮັດວຽກເຮັດງານນີ້ແຫຼະ. ໂດຍ. ສູ້ໆ ເປັນກຳລັງໃຈໃຫ້. ສາມື້ນີ້ກໍແວະເຂົ້າມາກໍບໍ່ມີຫຍັງ ແວະເຂົ້າມາຢ້ຽມມາຢາມຄືເກົ່າຫັ້ນແຫຼະ. ໂດຍ. ບໍ່ໄດ້ເຂົ້າມາກໍຕັ້ງແຕ່ພຸ້ນແຫຼະພີ່ນ້ອງ. ມາເມື່ອວານນີ້ກໍບໍ່ເຈີເພິ່ນ ກໍເລີຍບໍ່ໄດ້ຖ່າຍຄລິບເພິ່ນໄປດອງເມື່ອວານນີ້. ໂດຍ. ເມືອເດີບັດນີ້ເດີ. ໂດຍ. ສະບາຍດີ FC ເພິ່ນແດ່. ສະບາຍດີ. ໂດຍ.